າະ ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ບ່າວຫຼັ່ງກະໄດ້ເດີນທາງມາຮອດສະຖານທີ່ທ່ອງທ່ຽວຕາດນ້ຳກັດ ຢູ່ລະປາເນາະ, ເຊິ່ງວ່າຫຼາຍໆຄລິບກະໄດ້ພາໄປທ່ຽວຊົມບັນຍາກາດຈອມດອຍ ໄປເບິ່ງວິຖີຊີວິດຊາວດອຍຢູ່ດອຍເນາະ. ມື້ນີ້ກະຈະພາມາເຂົ້າໃນເມືອງ ແລ້ວກະມາຫຼິ້ນມາທ່ຽວສະຖານທີ່ທ່ອງທ່ຽວຢູ່ໃນເມືອງໄຊເນາະ. ເຊິ່ງວ່າຢູ່ບ້ານຂອງບ່າວຫຼັ່ງມາຕາດນ້ຳກັດ ຢູ່ລະປານີ້ກະໄລຍະທາງ 90 ປາຍກິໂລເນາະ, ຮອດຕົວເມືອງໄຊແລ້ວກະຮອດສະຖານທີ່ແຫ່ງນີ້ນະ. ດຽວມື້ນີ້ຈະພາຍ່າງທ່ຽວຊົມເນາະ. ເຊິ່ງວ່າຕາດນ້ຳກັດ ຢູ່ລະປານີ້ກະເປັນສະຖານທີ່ທ່ອງທ່ຽວອັນດັບຕົ້ນໆເລີຍຢູ່ທີ່ເມືອງໄຊ ແຂວງອຸດົມໄຊເນາະ. ຈະມີກິດຈະກຳຫຼາກຫຼາຍຢ່າງ ແລ້ວກະມີທຳມະຊາດຫຼາຍບ່ອນໃຫ້ເຮົາໄປທ່ຽວຊົມ. ເຊິ່ງແຕ່ລະຈຸດແຕ່ລະບ່ອນກະຈະມີປ້າຍແບບນີ້ເນາະ, ເພິ່ນກະຈະມີປ້າຍໃຫ້ເຮົາຮູ້ວ່າມີບ່ອນທ່ຽວບ່ອນຫຼິ້ນ ມີກິດຈະກຳຫຍັງແດ່ເນາະ. ເຊິ່ງວ່າຕອນນີ້ບ່າວຫຼັ່ງກະຍັງຢູ່ທີ່ທາງເຂົ້າ, ສ່ວນຢູ່ທາງເຂົ້າກະຈະມີປ້າຍບ່ອນນີ້ເນາະ. ບ່ອນນີ້ກະຈະເປັນໂລໂກ້ເລີຍ ເປັນເອກະລັກເນາະ ເປັນໄຮໄລ ເປັນຈຸດເຊັກອິນ. ແມ່ນໃຜທີ່ໄດ້ມາຮອດຕາດນ້ຳກັດ ຢູ່ລະປານີ້ ແມ່ນໃຜກະຈະມາແວະເກັບພາບບັນຍາກາດບ່ອນນີ້ກ່ອນ ຖ່າຍຮູບບ່ອນນີ້ກ່ອນທີ່ຈະເຂົ້າໄປຫຼິ້ນໄປທ່ຽວຕາດນ້ຳກັດ ຢູ່ລະປາເນາະ. ມື້ນີ້ບ່າວຫຼັ່ງກະເອົາຈັກຮູບກ່ອນເນາະ ມາແວະຖ່າຍຮູບກ່ອນນີ້ເນາະ. ຕາດນ້ຳກັດ ຢູ່ລະປາ ມື້ນີ້ກະມາຮອດມາເຖິງແລ້ວ, ດຽວຈະພາ FC ທຸກຄົນໄປຫຼິ້ນໄປທ່ຽວນຳກັນເນາະ. ມາຮອດມາເຖິງແລ້ວ ສະຖານທີ່ທ່ອງທ່ຽວຕາດນ້ຳກັດ ຢູ່ລະປາ. ເຊິ່ງວ່າດ້ານຫຼັງນີ້ກະຈະແມ່ນໝູ່ບ້ານຂອງຊົນເຜົ່າກະມຸ ບ່ອນທີ່ເພິ່ນສະແດງວັດທະນະທຳຮີດຄອງແບບດັ້ງເດີມຂອງຊົນເຜົ່າກະມຸເພິ່ນເນາະ. ໂອ້ ບັນຍາກາດຄັກເດ້. ດຽວຈະພາຍ່າງເຂົ້າໄປທ່ຽວຊົມເນາະ. ບ່ອນນີ້ກະແມ່ນບ່ອນຖ່າຍຮູບອີກຈຸດໜຶ່ງ ຈະມີທົ່ງນາເນາະ. ໂອ້ ຕົ້ນເຂົ້າກຳລັງຂຽວງາມຂະໜາດ. ມາຮອດມາເຖິງລະ ມາຮອດມາເຖິງກະເກັບພາບບັນຍາກາດເນາະ. ມື້ນີ້ກະຈະພາທ່ຽວພາຊົມບັນຍາກາດເບິ່ງ ປາດ ຄັກຂະໜາດ. ທ້ອງຟ້າເປັນໃຈເນາະມື້ນີ້ ຝົນບໍ່ຕົກ. ຄຸ້ມຄ່າເນາະ ທີ່ວ່າໄດ້ເດີນທາງມາເຫັນພາບບັນຍາກາດງາມໆແບບນີ້ນະ ສຸດຍອດເລີຍ. ວ້າ ມື້ນີ້ກະຄຸ້ມຄ່າຫຼາຍເນາະ ທີ່ວ່າໄດ້ເດີນທາງມາຮອດມາເຖິງສະຖານທີ່ທ່ອງທ່ຽວເນາະ ຕາດນ້ຳກັດ ຢູ່ລະປາ. ເຊິ່ງວ່າດ້ານຫຼັງນີ້ກະແມ່ນບ້ານຂອງຊົນເຜົ່າກະມຸ ເພິ່ນໄວ້ສະແດງງານຮີດຄອງວັດທະນະທຳແບບດັ້ງເດີມຂອງຊົນເຜົ່າກະມຸ. ແລ້ວກະຈະມີລານສະແດງຢູ່ນັ້ນ ແລ້ວກະຈະມີເຮືອນຊົນເຜົ່າເນາະ ກະມຸ. ແຖວນີ້ກະຈະເປັນທົ່ງນາ. ດຽວຈະພາຍ່າງເຂົ້າໄປທ່ຽວຊົມຢູ່ໃນບ້ານຊົນເຜົ່າກະມຸເນາະ, ເຊິ່ງວ່າກະໄດ້ມາຫຼາຍເທື່ອລະ ແຕ່ວ່າຕາມລະດູການກະຈະບໍ່ຄືກັນ ມາລະດູຝົນ ລະດູໜາວ ລະດູແລ້ງເນາະ. ເຊິ່ງວ່າມາຄລິບນີ້ກະແມ່ນຊ່ວງລະດູຝົນ ແຕ່ຍັງດີທີ່ວ່າຝົນບໍ່ຕົກເນາະ. ເອົາລົດຈັກຈອດໄວ້ນັ້ນ ແລ້ວກະຍ່າງໄປທ່ຽວຊົມໄປນຳກັນເນາະ. ປົກກະຕິກະພາແຕ່ຂຶ້ນດົງຂຶ້ນດອຍນະ ໄປເບິ່ງວິຖີຊີວິດຊາວບ້ານເນາະ, ແຕ່ວ່າຊ່ວງນີ້ກະຝົນຕົກໄປບໍ່ໄດ້ເນາະ ໄປດອຍ. ພາມາຫຼິ້ນມາທ່ຽວຢູ່ໃນເມືອງບາດນີ້ນະ ມາສະຖານທີ່ທ່ອງທ່ຽວເນາະ ປ່ຽນບັນຍາກາດ. ສ່ວນທາງເຂົ້າໄປກະຈະມີປະຕູໂຂງບ່ອນນີ້ ແລ້ວກະຈະມີປ້າຍບ່ອນນີ້ເນາະ ບ້ານຊົນເຜົ່າກະມຸເນາະ ຢູ່ນີ້. ເພິ່ນກະຈະຂຽນພາສາອັງກິດແດ່ ພາສາລາວແດ່ ພາສາຈີນແດ່ເນາະ ເພາະວ່ານັກທ່ອງທ່ຽວກະຈະມີຫຼາກຫຼາຍບ້ານຫຼາຍເມືອງຫຼາຍປະເທດເນາະ ມາຫຼິ້ນມາທ່ຽວ. ໂອ້ ນີ້ທາງເຂົ້າ ໄປ ບາດນີ້ເຂົ້າໄປທ່ຽວນຳກັນເລີຍ. ໂອ້ ທາງເຂົ້າເປັນແບບນີ້ນີ້ ຈະມີໂຄມໄຟ ມີໂຄມໄຟບ່ອນນີ້ເປີດນີ້ ງາມເນາະ. ທາງເຂົ້າໄປກະຈະເປັນປະມານນີ້. ດຽວຈະຍ່າງເຂົ້າໄປທ່ຽວນຳກັນເນາະ. ບໍ່ຮູ້ວ່າ FC ທາງຝັ່ງໄທ ຫຼືວ່າທາງຝັ່ງລາວເຮົາເນາະ ມີໃຜແດ່ທີ່ວ່າເຄີຍມາຫຼິ້ນມາທ່ຽວສະຖານທີ່ບ່ອນນີ້ ກະຄອມເມັນບອກໄດ້ເດີເນາະ ມາຫຼິ້ນແລ້ວຄວາມຮູ້ສຶກເປັນຈັ່ງໃດເນາະ. ນີ້ ບ່ອນນີ້ກະຈະມີໄມ້ນ້ຳ ສາຍນ້ຳຫ້ວຍນະ ໄຫຼມາຕາມຜ່ານກາງບ້ານ. ປາໂທ້ ເຮືອນເພິ່ນແຕ່ງອອກແບບນີ້ງາມນີ້ ແຕ່ ຕ່ງເຮືອນແບບດັ້ງເດີມແທ້ໆເນາະ. ກະສົມຊື່ທີ່ວ່າເປັນບ້ານຊົນເຜົ່າກຶມມຸ ເປັນບ້ານວັດທະນະທຳ ຮີດຄອງແບບດັ້ງເດີມຂອງຊົນເຜົ່າກຶມມຸເນາະ. ປາໂທ້ ນີ້ກ້ອນຫີນບັກໃຫຍ່ຢູ່ນີ້ ມີແມ່ນ້ຳຢູ່ນີ້ເນາະ. ດຽວຈະພາໄປເບິ່ງລານສະແດງ ລານສະແດງກໍຈະມີເຄື່ອງດົນຕີຫຼາກຫຼາຍຊະນິດເລີຍ. ດຽວຈະພາໄປເບິ່ງເນາະ. ປາໂທ້ ເຮືອນນີ້ຄັກຂະໜາດນະ ມີແມ່ນ້ຳຢູ່ໜ້າເຮືອນແບບນີ້ເລີຍ. ນີ້ ໂອ້ ຄັກເນາະ. ໂອ້ ນ້ຳເຢັນບໍ່ເນາະ ນ້ຳນີ້. ໂອ້ ນ້ຳເຢັນຂະໜາດນີ້. ຕອນທີ່ບ່າວຫຼັ່ງຈະມານີ້ ບ່າວຫຼັ່ງຍັງລັງເລໃຈຢູ່ ຈະມານີ້ບໍ່ເນາະ ຢ້ານຝົນຕົກເດ້. ບັດໄດ້ມາຮອດກໍ ປາໂທ້ ຄຸ້ມຄ່າຫຼາຍ ຄຸ້ມຄ່າທີ່ໄດ້ມາຮອດມາເຖິງເນາະ. ບ່າວຫຼັ່ງກໍຢາກຈະແນະນຳວ່າ ໃຜທີ່ເດີນທາງມາຮອດເມືອງໄຊ ກໍຢາກຈະແນະນຳໃຫ້ມາຫຼິ້ນມາທ່ຽວຕາດນ້ຳກັດຢໍລະປາເນາະ ບ້ານຊົນເຜົ່າກຶມມຸ ຢູ່ສະຖານທີ່ບ່ອນນີ້ເນາະ. ຮັບຮອງວ່າຄຸ້ມຄ່າກັບການເດີນທາງແນ່ນອນ ໃຜທີ່ວ່າໄດ້ເດີນທາງມາຮອດມາເຖິງນະ. ໂອ້ ມັນກໍເປັນເຮືອນຄົນຄັກຂະໜາດນີ້. ໂອ້ ນີ້ໆ ໝາກນ້ຳ ດຽວພາເບິ່ງໝາກນ້ຳເນາະ. ຈະເປັນໝາກນ້ຳເນາະ. ປາໂທ້ ຄັກຂະໜາດນີ້ ໝາກນ້ຳກຳລັງເຕີບໂຕ ກຳລັງໃຫຍ່. ເພິ່ນກໍຈະປູກໄວ້ແຄມໜ້າເຮືອນແບບນີ້ ຄັກຂະໜາດເນາະ. ຈະພາຍ່າງທ່ຽວຍ່າງຊົມນຳກັນ ເບິ່ງຫຼັງຄາເຮືອນເພິ່ນເຮັດມຸງດ້ວຍຢາຄາເນາະ. ຝາເຮືອນກໍລ້ອມດ້ວຍຝາໄມ້ເຫ້ຍ ເປັນເຮືອນແບບດັ້ງເດີມ. ໂອ້ ເປັນສາຍນ້ຳ ນ້ຳຫ້ວຍຜ່ານກາງບ້ານເນາະ. ສະບາຍດີ ເພິ່ນນົບສະບາຍດີກັນເນາະ ຊ່າງເຮັດເນາະ. ສະບາຍດີ ສະບາຍດີ ສະບາຍເລີະ ປາ ເປັນຕາແພງ. ສະບາຍເລີະ ແປວ່າສະບາຍດີເນາະ. ວ້າ ມື້ນີ້ໃສ່ຊຸດຊົນເຜົ່າເນາະ. ຊ່ວງນີ້ບໍ່ໄດ້ສະແດງຕິ? ບໍ່ ບໍ່ມີແຂກ. ຄັນມີແຂກຕ່າງປະເທດກໍສະແດງເນາະ. ສ່ວນຫຼາຍສະແດງແບບໃດແດ່ ສະແດງນີ້? ສະແດງເຄື່ອງດົນຕີຕິ? ແມ່ນ. ອໍ ຟ້ອນ ແລ້ວກໍເຄື່ອງດົນຕີ ເສບເຄື່ອງດົນຕີ. ແມ່ນ ກໍໄດ້ກໍມີ. ດຽວໄປເບິ່ງກັນນະ. ຂະນ້ອຍເປັນຕາແພງຂະໜາດເນາະ. ອໍ ເມື່ອກີ້ຍ່າງມາເຫັນອັນຫຼານສາວເພິ່ນນົບເອດັກເນາະ ນົບສະບາຍດີເພິ່ນວ່າ. ໂອ້ ຮູ້ຄວາມເນາະ. ຕອນນີ້ເປັນບັນຍາກາດຕອນເຊົ້າ. ເປີມາ ເອົາ ເປີມາ ເປີມາ ແປວ່າກິນເຂົ້າເນາະ. ຕອນນີ້ເປັນເວລາ 7 ໂມງຕອນເຊົ້າ. ບ່າວຫຼັ່ງຕື່ນຕັ້ງແຕ່ 5 ໂມງເຊົ້ານະ ຢູ່ເມືອງໄຊນະ ຟ້າວມາເກັບພາບບັນຍາກາດຕອນເຊົ້າເນາະ. ໂອ້ ບ່ອນນີ້ປະຕູໂຂງເພິ່ນເຮັດຫຍັງເນາະນີ້? ມີ ເພິ່ນແຕ່ງເປັນຮູບເຂົາຄວາຍ ບ່ອນປະຕູໂຂງຈະເຂົ້າໄປລານສະແດງ. ພຸ້ນ ລົດຈັກບ່າວຫຼັ່ງຈອດຢູ່ພຸ້ນ. ປາໂທ້ ຄັກເນາະ ເບິ່ງນ້ຳຫ້ວຍໄຫຼຜ່ານກາງບ້ານໄປ ງາມຂະໜາດເນາະ ເພິ່ນແຕ່ງນີ້ ສຸດຍອດ ເປັນບ່ອນທ່ອງທ່ຽວ. ໂອ້ ນີ້ເປັນອັນນັ້ນເນາະ ໝາກນ້ຳ ເພິ່ນປູກໝາກນ້ຳຫຼາຍເນາະ ໝາກອຶ ໝາກຟັກທອງ. ໂອ້ ນີ້ໝາກຟັກທອງນີ້ ໃຫຍ່ຂະໜາດນີ້. ລັກໄປເຮືອນ ໂອເຄເນາະ ຍ່າງໄປທ່ຽວໄປຊົມນຳກັນ ພໍ່ແມ່ພີ່ນ້ອງ. ພຸ້ນ ເຮືອນກໍຢູ່ຕິດທາງປ່າດົງພຸ້ນເລີຍ ເຮືອນຫຼັງນັ້ນນະ. ດຽວຈະພາໄປເບິ່ງ ຍ່າງຂຶ້ນໄປເບິ່ງດ້ານເທິງ ແລ້ວກໍຈຶ່ງມາເບິ່ງລານສະແດງບ່ອນນີ້ເນາະ ຈະຣີວິວໃຫ້ທົ່ວໃຫ້ເຖິງ. ໂອ້ ຄັກໆຂະໜາດ. ເພິ່ນກໍຈະປູກຜັກຫຼາກຫຼາຍປະເພດເນາະ ເອົາໄວ້ກິນ. ອັນນີ້ກໍເປັນເຮືອນເພິ່ນ. ໂອ້ ຄັກເນາະ. ປາໂທ້ ເພິ່ນອອກແບບເຮືອນນີ້ງາມຂະໜາດ. ຍາກເດ້ ການອອກແບບຫຼັງຄາເຮືອນແບບນີ້ນະ ງາມເນາະ. ແລ້ວບ່ອນນີ້ເດ້ ສຸດຍອດເລີຍ. ໂອ້ ນີ້ ອັນນີ້ກໍມີຕື່ມຫຼັງໜຶ່ງ. ບັນຍາກາດຕອນເຊົ້າ. ປາໂທ້ ຄັກຫຼາຍ ສຸດຍອດເລີຍເນາະ. ໃຜທີ່ວ່າໄດ້ມາຮອດມາເຖິງນີ້ກໍຖືວ່າຄຸ້ມຄ່າແນ່ນອນເນາະ ກັບການເດີນທາງມາຫຼິ້ນມາທ່ຽວສະຖານທີ່ແຫ່ງນີ້ເນາະ ພໍ່ແມ່ພີ່ນ້ອງ. ບັດນີ້ມາເບິ່ງລານສະແດງບັດນີ້ນະ. ນີ້ ລານສະແດງກໍຈະເປັນປະມານນີ້ເນາະ ສວຍງາມຫຼາຍ. ຈະມີເຄື່ອງດົນຕີຫຼາກຫຼາຍປະເພດເລີຍຢູ່ນີ້ນະ. ມີກອງ ມີຄ້ອງ ມີລະນາດ. ຖ້າວ່າມີແຂກນັກທ່ອງທ່ຽວມາຫຼິ້ນມາພັກຜ່ອນ ເພິ່ນຕ້ອງການໃຫ້ສະແດງເຄື່ອງດົນຕີພື້ນບ້ານ ເພິ່ນກໍຈະມາສະແດງເນາະ. ຈະມີລະນາດ ມີພິນ ມີແຄນ ມີຫຍັງກໍວ່າກັນໄປເນາະ. ມີເຄື່ອງດົນຕີຫຼາກຫຼາຍປະເພດ ຫຼາກຫຼາຍຊະນິດ. ເພິ່ນໄວ້ນີ້ມີແຕ່ໜ້ອຍດຽວເນາະ ຍັງບໍ່ຄົບເທື່ອ ເພິ່ນເອົາມ້ຽນໄວ້ນະ. ອັນນີ້ຈະແມ່ນແຄນຂອງຊົນເຜົ່າມົ້ງ ກໍຈະເປັນລັກສະນະແບບນີ້ເນາະ. ແຄນຂອງຊົນເຜົ່າລາວລຸ່ມ ຊົນເຜົ່າມົ້ງຈະຕ່າງກັນ. ສ່ວນຂອງຊົນເຜົ່າກຶມຸກັບລາວລຸ່ມນີ້ຄືກັນເນາະ ແຄນ, ແຕ່ວ່າຂອງຊົນເຜົ່າມົ້ງຈະເປັນລັກສະນະແບບນີ້ ຈະມີກອງມີຄ້ອງເນາະ. ໂອ້ໂຫ ງາມຫຼາຍ ງາມຫຼາຍ ສຸດຍອດເລີຍ. ເຫັນບໍ່ ຄວາມງາມ. ໃຜທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມຂອງບ່າວຫຼັງນີ້ ຄຸ້ມຄ່າແນ່ນອນເນາະ. ໄດ້ເຫັນພາບທຳມະຊາດງາມໆແບບນີ້ທຸກຄົນເລີຍ ບໍ່ຜິດຫວັງແນ່ນອນເນາະ. ບ່ອນໃດງາມໆ ບ່າວຫຼັງກໍຈະເດີນທາງໄປຖ່າຍພາບມາໃຫ້ທຸກຄົນໄດ້ເບິ່ງ. ນີ້ກໍວິວບັນຍາກາດທົ່ງນາ. ປາໂທ້ ງາມຂະໜາດ ສຸດຍອດຊ່ວງນີ້ນະ. ໂອ້ ນີ້ໆ ບ່ອນນີ້ເພິ່ນມີໄຮ່. ປາໂທ້ ໄຮ່ ໄປເບິ່ງກ່ອນ ມີໄຮ່ດິນ. ໂອ້ ນີ້ຄັກຂະໜາດນີ້. ເພິ່ນໜຶ້ງ ຂົ້ວກິນກໍໃສ່ໝໍ້ດິນແບບນີ້ເນາະ ຂົ້ວກິນ ເປັນໝໍ້ແບບດັ້ງເດີມພຸ້ນນະ. ແລ້ວກໍມີໂຄມໄຟ. ໂອ້ ອັນນີ້ບ່າວຫຼັງ ສະໄໝກ່ອນນີ້ເຄີຍໃຊ້ 20 ປີກ່ອນ ປະມານ 20 ປີກ່ອນຍັງມີເນາະ. ລາຄາສູງເດ້ແບບນີ້ນະ ລາຄາເປັນລ້ານກີບ 2-3 ລ້ານກີບພຸ້ນເນາະ. ເບິ່ງຄືແຕ່ບໍ່ມີຄ່າ ແຕ່ວ່າມັນມີຄ່າເດ້. ຊອກຊື້ບັກຍາກ ບາງຄົນບ່າວຫຼັງໄປຖາມຊື້ກໍຍັງບໍ່ຂາຍນີ້ນະ. ຖາມຊື້ລ້ານກີບກໍຍັງບໍ່ຂາຍເນາະ ອັນນີ້ນະ ຢູ່ເຂດດອຍນະ ມັນຫາຍາກນະ. ຍອດເລີຍມື້ນີ້ນະ ຄຸ້ມຄ່າຫຼາຍ. ໂອ້ ສວຍງາມຫຼາຍເນາະ ສະຖານທີ່ທ່ອງທ່ຽວ ສົມຊື່ທີ່ວ່າເປັນສະຖານທີ່ທ່ອງທ່ຽວອັນດັບໜຶ່ງ ຢູ່ທີ່ເມືອງໄຊ ແຂວງອຸດົມໄຊເນາະ. ມີນັກທ່ອງທ່ຽວຕ່າງບ້ານຕ່າງເມືອງ ຕ່າງແຂວງ ຫຼືວ່າຕ່າງປະເທດ ມາຫຼິ້ນມາທ່ຽວຫຼາຍເນາະ. ໃຜທີ່ຕ້ອງການຄວາມສະຫງົບເນາະ ນັ່ງພັກຜ່ອນຊົມວິວ. ຕັ້ງແຕ່ເດີນທາງໄປຖ່າຍຄອນເທັນ ຮູ້ສຶກວ່າມື້ນີ້ເປັນມື້ທີ່ຄຸ້ມຄ່າທີ່ສຸດເລີຍເນາະ. ໂທ້ ສຸດຍອດຄວາມງາມ. ໂອເຄນະ ກໍປະມານນີ້ ບ່ອນທ່ອງທ່ຽວ. ດຽວຈະກັບມາເບິ່ງແຖວກາງບ້ານນີ້ເນາະ. ກໍມີບໍ່ຫຼາຍຫຼັງຄາເຮືອນນະ ມີແຕ່ໜ້ອຍດຽວ ໜ້າຈະ 10 ຫຼັງຄາເຮືອນບໍ່ເນາະນີ້ ບໍ່ໄດ້ນັບເດ້. ໂອ້ ເພິ່ນມີອັນນີ້ ດຽວພາໄປເບິ່ງ ອັນໄຖນາແບບດັ້ງເດີມສະໄໝແຕ່ກີ້ເນາະ. ນີ້ໆ ໂອ້ ເພິ່ນໃຊ້ແຕ່ຄວາຍໄຖນະ ໃຊ້ແບບນີ້ ແບບເກົ່າແກ່ເນາະ. ນີ້ກໍປະມານນີ້ ເປັນເຮືອນເກົ່າແກ່ເນາະ ເຮືອນດັ້ງເດີມ. ໂອ້ ເພິ່ນກຳລັງລ້າງຫວດໜຶ້ງເຂົ້າບໍ່ເນາະນີ້. ໂອ້ ສະບາຍເນາະ ຢູ່ນີ້ເນາະ ລ້າງຖ້ວຍລ້າງບ່ວງ ມີແມ່ນ້ຳຜ່ານກາງບ້ານ ລ້າງຖ້ວຍລ້າງບ່ວງ ໃຊ້ນ້ຳສະດວກສະບາຍເນາະ ມີນ້ຳໄຫຼຕະຫຼອດ ນ້ຳເຢັນສະບາຍເນາະ. ແມ່ເຖົ້າເອົາຫຼານເຝົ້າເຮືອນ. ເອົ້າ ມືເປື້ອນແທ້ຄົນນ້ອຍນີ້. ແຊບບໍ່? ແຊບບໍ່? ກິນຫຍັງຫັ້ນນະ? ເອົາ ລ້າງມື ລ້າງມື. ໂອ້ ຮູຄວາມນະ ເປັນຕາແພງເນາະ. ຕອນນີ້ເພິ່ນກໍກຳລັງໄປໄຮ່ ຕຽມອຸປະກອນເຄື່ອງໄມ້ເຄື່ອງມືເນາະ. ເອົາ ໄດ້ໃສ່ກະໂບກໄປເນາະ ບຸກນ້ຳລຸຍປ່າ. ໂອ້ ເຮືອນຫຼັງນີ້ງາມຂະໜາດນະ. ຕັ້ງແຕ່ບ່າວຫຼັ່ງໄປເບິ່ງແຕ່ລະບ່ອນນີ້ ຫຼັງນີ້ຈະໂດດເດັ່ນທີ່ສຸດເລີຍ. ເປັນເຮືອນທີ່ໂດດເດັ່ນກວ່າເຮືອນຫຼັງອື່ນເນາະ. ມີສາຍນ້ຳອ້ອມຢູ່ຕີນຂັ້ນໄດເຮືອນ. ຕື່ນເຊົ້າມານີ້ລົງມາລ້າງໜ້າລ້າງຕາໄດ້ເລີຍ. ມີນ້ຳໃສຢູ່ຕີນຂັ້ນໄດເຮືອນເລີຍເນາະ. ເບິ່ງແລ້ວຄືຄິດຮອດສະໄໝແຕ່ກີ້ 20 ປີກ່ອນ ເຮືອນຂອງບ່າວຫຼັ່ງນີ້ມີນ້ຳສູບຢູ່ຕີນຂັ້ນໄດເຮືອນແບບນີ້ເລີຍ ສະດວກສະບາຍ ບໍ່ໄດ້ແບກ ບໍ່ໄດ້ຫາບໄປໄກ. ເພາະວ່າສະໄໝແຕ່ກີ້ບໍ່ມີນ້ຳກ໊ອກ ຄອບຄົວຂອງບ່າວຫຼັ່ງກະຂຸດນ້ຳສ້າງ ແລ້ວກະເຮັດນ້ຳສູບເນາະ ເຈາະນ້ຳບາດານຫັ້ນນະ. ປາໂທ້ ມີນ້ຳຢູ່ຕີນຂັ້ນໄດ ສະດວກສະບາຍເນາະ. ນີ້ກໍຮູ້ສຶກວ່າຄຸ້ມຄ່າຫຼາຍນະ ທີ່ໄດ້ມາຮອດສະຖານທີ່ແຫ່ງນີ້ນະ ໄດ້ມາເບິ່ງພາບງາມໆ. ເຊິ່ງວ່າມາແຕ່ລະດູການກໍຈະບໍ່ຄືກັນເດ້. ລະດູຝົນເປັນແນວໜຶ່ງ ລະດູໜາວຈະເປັນແນວໜຶ່ງ ລະດູແລ້ງຈະເປັນແນວໜຶ່ງ. ແຕ່ວ່າງາມແທ້ໆນີ້ ຢາກຈະໃຫ້ມາຊ່ວງລະດູໜາວ ເພາະວ່າຈະມີນ້ຳໝອກຊ່ວງນີ້ນະ. ແຕ່ວ່າຢູ່ອຸດົມໄຊນີ້ ໂອ້ ຄ່ອນຂ້າງທີ່ຈະໜາວເດ້ ອາກາດນີ້. ແຂວງອຸດົມໄຊກັບແຂວງຜົ້ງສາລີນີ້ໜາວເນາະ, ແຕ່ວ່າໜາວແທ້ໆນີ້ບໍ່ທໍ່ແຂວງຜົ້ງສາລີ. ແຂວງຜົ້ງສາລີນີ້ໜາວກວ່າ. ອັນນີ້ກໍແມ່ນລົດຮັບສົ່ງແຂກນີ້, ມີແຂກມີນັກທ່ອງທ່ຽວ ເພິ່ນກໍຈະຂີ່ລົດແບບນີ້ໄປ, ແຕ່ວ່າບ່າວຫຼັ່ງເອົາລົດຈັກມາເນາະ. ໄປຫຼິ້ນໄປທ່ຽວກັນ ຂີ່ລົດຈັກໄປເນາະ. ບ່າວຫຼັ່ງໄປໃສກໍມີແຕ່ໄປຄົນດຽວຕະຫຼອດ ບໍ່ມີຄູ່ໄປນຳ. ເປັນຄົນສາຍດ່ຽວເນາະ ລຸຍດ່ຽວເລີຍ. ບໍ່ວ່າຈະໄປດອຍ ຫຼືວ່າໄປໃນເມືອງ ໄປຄົນດຽວເນາະ. ຂະໜາດຂຶ້ນປ່າຂຶ້ນດອຍກໍຍັງໄປຄົນດຽວ. ແຕ່ວ່າມີເທື່ອໜຶ່ງທີ່ບ່າວຫຼັ່ງຢ້ານເທື່ອໜຶ່ງ ໂອ້ ໄປໝູ່ບ້ານທີ່ລຶກລັບຢູ່ກາງປ່າກາງດອຍນະ. ແຕ່ວ່າຕອນກັບນີ້ ຕອນຄ່ຳຕອນມືດນະ ຢາງລົດຮົ່ວ ໂອ້ ມືຈົນວ່າສັ່ນເດ້. ຕອນປ່ຽນຢາງລົດນີ້ມືສັ່ນເລີຍ. ຢ້ານແທ້ຢ້ານວ່າ ຕົວນົກກໍຮ້ອງນະ ຢູ່ກາງປ່າກາງດົງ ແບບນັ້ນແຫຼະ ມີປ່າດົງ ມີຕົ້ນໄມ້ໃຫຍ່ ແລ້ວກະບ່າວຫຼັ່ງກໍປ່ຽນຢາງລົດຢູ່. ຕອນທີ່ກຳລັງປ່ຽນຢາງລົດນີ້ ຕົວນົກນີ້ຮ້ອງອ້ອມໄປອ້ອມມານີ້ ປ້າ ບ່າວຫຼັ່ງຢ້ານນະ ກໍເລີຍວ່າບໍ່ກ້າກັບຄ່ຳກັບມືດ ຢ້ານເນາະ. ໂອເຄເນາະ ມາຮອດນີ້ກໍບ່າວຫຼັ່ງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີເນາະ ເພາະວ່າຄລິບນີ້ກໍຕັ້ງໃຈຈະພາມາທ່ຽວມາຊົມແຖວບໍລິເວນນີ້ເນາະ ສະຖານທີ່ທ່ອງທ່ຽວ ບ້ານຊົນເຜົ່າກຶມຸ ຢູ່ຕາດນ້ຳກັດ ຢໍລະປາ. ເປັນໝູ່ບ້ານທີ່ເພິ່ນໄວ້ສຳລັບການສະແດງເນາະ ການສະແດງຮີດຄອງວັດທະນະທຳແບບດັ້ງເດີມຂອງຊົນເຜົ່າກຶມຸ ບໍ່ວ່າຈະເປັນເຄື່ອງດົນຕີ ບົດຟ້ອນ ຫຼືວ່າຮີດຄອງຕ່າງໆເນາະ ຂອງຊົນເຜົ່າກຶມຸແບບດັ້ງເດີມ ເພິ່ນກໍຈະມາສະແດງຢູ່ລານສະແດງບ່ອນນັ້ນ ບ່ອນທີ່ບ່າວຫຼັ່ງພາໄປເບິ່ງເມື່ອກີ້ເນາະ. ແລ້ວກໍຈະມີວິວທົ່ງນາແບບນີ້. ໂອເຄ ກໍປະມານນີ້ເນາະ ໄວ້ເຈີກັນໃໝ່ຄລິບຕໍ່ໄປເດີ.